ໂອ້ ຕາຍ ໂອ້ ພຽງ ນ້ຳສ້າງອາຍຸໄດ້ 1 ປີ ແຕ່ກໍຍັງໃຊ້ດີ ເຖິງຈະຂຸດພຽງ 3 ແມັດເທົ່ານັ້ນ. ຕ້ອງວັດຄວາມແຂງແຮງຂອງກັນແລະກັນ. ເອີຍ ເບິ່ງຄວາມແຂງແຮງ ຜ່ານໄປ ຖືວ່າເຈົ້າກັນເນາະ. ສະແດງວ່າບລັອກສອງຊະນິດນີ້ແຂງແຮງເທົ່າກັນ. ເຮົາຈະໃຊ້ຄ້ອນຕີເດີ ຄ້ອນຕີເນາະ. ໂອ້ຍ ຈ້າ ເທົ່າກັນເດີ ແຮງເທົ່າກັນເດີ. ເອົາ ບໍ່ສະເທືອນ. ຖືວ່າຫຼາຍບາດ. ເອົາເຄິ່ງກ້ອນເນາະ ໂອເຄ ເຄິ່ງກ້ອນເດີ ບັດນີ້ເດີ ເມື່ອກີ້ມັນຈະໂຫດຮ້າຍເກີນໄປ ກ້ອນໜຶ່ງນະ ໂອ້ເລະ ເຄິ່ງກ້ອນໂຕນີ້ເດ້ ແຟ ແຕ່ສ່ຳນີ້ກໍຖືວ່ານະ ກໍພໍໃຈນະ. ເອົາໂຕນີ້ຊິແຂງແຮງກວ່າ ມັນຕ້ອງໄດ້ໃຊ້ຝ່າມືທີ່ບໍ່ເຄີຍຝຶກຊ້ອມມາກ່ອນ. ມັນຊິແມ່ນບໍ່ນີ້? ເພື່ອວ່າບໍ່ຢາກໃຫ້ບາດມື. ເອົາໃຫ້ໝົດແຮງເນາະ ໂອເຄ ໜຶ່ງ ສອງ ໂອ້ ຖືວ່າ ໂອ້ ພະລັງເຕັມທີ່ເລີຍ. ອັນນີ້ບໍ່ຂໍໃສ່ໂທດ ໂອ້ ມັນຊິເຈັບໂພດ. ພຽງ ເຮີ້ຍ ໂອ້ ຕາຍ ໂອ້ ໂອ້ຍ ໂອ້ຍ ເຈັບ ໂອ້ ເຈັບ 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 ໂອ້ ເຈັບ ໂອ້ຍ ຖືວ່າບລັອກເຮົາແຂງແຮງກວ່າບລັອກ ອາດຈະໂຫດໜ້ອຍໜຶ່ງເນາະ ແຕ່ກໍເຈັບເດ້ລະ. ເອົາໂຕນີ້ນູນຂຶ້ນມາ. ສະຫຼຸບແລ້ວວ່າ ມັນກໍແຂງແຮງພໍສົມຄວນເດ້. ເອົາສອກ ລອງສອກ ໂອ້ ສອກໄຮ້ທຽມທານ ຮຽບຮ້ອຍ. ຕໍ່ມາດິນເຮົານີ້ ສອກໄຮ້ທຽມທານ. ສະຫຼຸບວ່າ ບລັອກນີ້ແຂງຢູ່ ແຕ່ບໍ່ມີຄວາມຍືດຫຍຸ່ນ ແຕ່ຄວາມແຂງແຮງກໍເທົ່າໆກັບບລັອກດິນນີ້ແຫຼະ. ບລັອກດິນນີ້ເຖິງຈະເບິ່ງຄືຊິບໍ່ແຂງແຮງ ແຕ່ວ່າຄວາມຍືດຫຍຸ່ນມັນສູງກວ່າ. ສອກກຳປັ້ນ. ຂໍຈົບການທົດສອບບລັອກຂອງເຮົາ ຖືວ່າເອົາໄປກໍ່ເຮືອນສະບາຍ ບໍ່ຕ້ອງຫ່ວງວ່າມັນຊິອີ່ຫຍັງ. ສຸດຍອດ. ອັນນີ້ນີ້ບໍ່ຢາກໃຊ້ດອກ.